ສະບາຍດີທຸກຄົນ ທັກທາຍສະບາຍດີທຸກຄົນຈາກຫຼວງພະບາງທຸກຄົນ. ຕອນນີ້ສາວຕິກຍັງຢູ່ຫຼວງພະບາງຢູ່ ຫຼວງພະບາງແບບມື້ນີ້ລະ ມື້ອື່ນຊິຍ້າຍໂຮງແຮມ ແລ້ວກໍຄືວ່າສາວຕິກຢູ່ຫຼວງພະບາງ 2 ອາທິດນະທຸກຄົນ ແລ້ວມື້ອື່ນກໍຊິຍ້າຍລະ. ມື້ນີ້ສາວຕິກມີເລື່ອງເວົ້າສູ່ທຸກຄົນຟັງ ກໍຄືເລື່ອງຊື້ໝູປີ້ງ. ມື້ອັນໝູປີ້ງເນາະ ທຸກມື້ສາວຕິກຊິຊື້ໝູປີ້ງມາໄວ້ຊິ ເພາະຜົວກໍມັກ ລູກ ມາເປັນສິ່ງດຽວທີ່ຜົວກັບລູກກິນນຳກັນວ່າຊັ້ນຊະ. ແລ້ວມື້ທຳອິດສາວຕິກໄປຊື້ໝູປີ້ງກໍໂອເຄ ຊື້ກັບອັນຜູ້ຍິງອັນຄົນເກົ່າ ແລະ ຮ້ານຄົນດຽວ ເພາະວ່າເຫັນແຕ່ໝູປີ້ງຮ້ານດຽວ. ທຳອິດ ມື້ທຳອິດເຫັນຮ້ານດຽວ ໂອເຄ ໄປຊື້ໄມ້ເທົ່າໃດ ໄມ້ລະ 15,000 ກີບ ສາວຕິກກໍເອົາອັນ ໜ້າຈະຫ້າໄມ້ບໍ ຫຼື 75,000 ກີບເນາະ 75,000 ກີບ. ແລ້ວສາວຕິກສັ່ງເຂົ້າປະມານ 30,000 ເຈ້ ທຸກໆມື້ລະໄປເອົາໝູປີ້ງ 5,000 ອັນ ຫ້າໄມ້ 75,000 ກີບ. ແລ້ວໂອເຄ ມື້ທີໜຶ່ງຜ່ານໄປກໍລຽບຮ້ອຍ ມື້ທີສອງສາວຕິກກໍໄປຊື້ອີກ ໄປຊື້ອີກ ໄປນຳກັນທຸກຄົນອີກ ໄປຊື້ໄມ້ 15 ຄືເກົ່າ. ແລ້ວມື້ທີສາມ ສາວຕິກລະໄປເຈີຮ້ານໜຶ່ງ ອັນຮ້ານຢູ່ໃກ້ໆກັນ ແຕ່ຢູ່ແບບຢູ່ແຖວດຽວກັນ ຕະຫຼາດເຊົ້າຫັ້ນແຫຼະ ແຕ່ຢູ່ອັນທາງໂຊນນັ້ນ ໂຊນນັ້ນກັບໂຊນນີ້. ໄປຖາມໄມ້ລະ 8,000 ກີບ ອ້າວ ສາວຕິກກໍເອົາຫ້າໄມ້ ຫ້າໄມ້ກໍເປັນ 40,000 ກີບແມ່ນບໍ່? ສາວຕິກກໍຊື້ລະ. ບັດນີ້ລະມື້ວານນີ້ລະທຸກຄົນ ມື້ວານນີ້ສາວຕິກລະຊິໄປຊື້ໝູປີ້ງກັບເຂົ້າໜຽວອີກ ລະຮ້ານອັນໄມ້ 8,000 ລະສາວຕິກລະບໍ່ເຫັນ ບໍ່ເຫັນ ກໍຄືວ່າມັນບໍ່ທັນເປີດຕິບໍ ບໍ່ທັນເປີດ. ລະສາວຕິກກໍໄປຊື້ຮ້ານອັນໄມ້ 15,000 ສາວຕິກກໍບໍ່ທຳມະດາ ສາວຕິກກໍແບບ ສາວຕິກຄິດວ່າລາວຊິຈື່ສາວຕິກໄດ້ຊີ້ນະ ຄິດວ່າ ເພາະວ່າເຮົາເຊົ້າກໍມາຊື້ຂອງລາວສອງສາມມື້ຊີ້ນະ. ສາວຕິກວ່າ ໂອ້ ປະມານເຂົ້າໝູປີ້ງຫ້າໄມ້ ແລ້ວກໍເອົາເຂົ້າໜຽວອັນ 20,000 ກີບວ່າຊັ້ນ. ລາວວ່າ ເອີ ເຂົ້າໜຽວໝົດ ມີແຕ່ໝູປີ້ງ. ສາວຕິກວ່າ ໂອເຄ ບໍ່ເປັນຫຍັງ ເອົາໝູປີ້ງຫ້າໄມ້. ລາວກໍເອົາ 20 ໄມ້ ສາວຕິກລາວວ່າ 100,000 ສາວຕິກກໍບໍ່ຖາມຫຍັງແລ້ວ ສາວຕິກກໍ ຮະ 100,000 ເວົ້າແຕ່ຊີ້ ລາວວ່າ ແມ່ນແຫຼະ 100,000. ສາວຕິກວ່າ ໂອເຄ ຈະຈັບເງິນໃຫ້ ສາວຕິກກໍປະຊົດຈະເອົາເງິນຖິ້ມວ່າຊີ້ຫາເລີຍ ສາວຕິກຖິ້ມຫາເລີຍ ເປັນເງິນ ຈົກເງິນໄປໃສ່ ແລ້ວສາວຕິກກໍ ອ່ະ ໂອເຄ ແລ້ວສາວຕິກກໍບໍ່ຂອບໃຈບໍ່ຫຍັງ ສາວຕິກກໍຍ່າງໄປເລີຍ. ເປັນຕາເຫຼືອໃຈພິລຶກພິໂລທຸກຄົນ. ແລ້ວກໍອີກເລື່ອງໜຶ່ງຄືກັນ ຜົວສາວຕິກລະໄປຊື້ຢາສູບ ມື້ທຳອິດ 55,000 ກີບ ມື້ທີສອງ 60,000 ກີບ ມື້ທີສາມ 65,000 ກີບ. ແລ້ວສາວຕິກກໍເລີຍຢຸດ ຖ້າເຈົ້າໄປຊື້ມື້ທີສີ່ ເຈົ້າຕ້ອງເປັນ 70,000 ກີບ. ເປັນຮ້ານດຽວກັນໄດ໋ ພິລຶກພິໂລເນາະ ໜ້າເລືອດຂະໜາດ ແບບຕົວະ ແບບໜ້າດ້ານໆ ອະຊີ້ເລີຍນະທຸກຄົນ. ພິລຶກພິໂລ ເຂົ້າໃຈຢູ່ວ່າເງິນສຳຄັນທຸກຄົນ ແຕ່ກໍຕ້ອງແບບອີ່ຫຍັງ ມີຄວາມອັນອີ່ຫຍັງວະ ມີຄວາມເຄົາລົບກັບອາຊີບຂອງຕົວເອງອະຊີ້ນະທຸກຄົນ. ແຕ່ເປັນຫຍັງຕ້ອງໜ້າເລືອດຂະໜາດ ພິລຶກເລີຍ ໜ້າເລືອດ ໜ້າມຶນ ແບບໜ້າດ້ານໆ ເລີຍຊີ້ນະ. ສາວຕິກກໍເຫຼືອໃຈເອົາແທ້ວ່າ ກໍເປັນຄົນລາວກັນ ເວົ້າພາສາລາວນຳກັນນີ້ດາ ກໍບາງທີບໍ່ຮູ້ຄືກັນ ກໍຄືວ່າໃນນິໄສ ບາງທີເຂົາເຫັນສາວຕິກຍ່າງກັບຝຣັ່ງຕິບໍ ແຕ່ກໍແປກ ກໍເພາະວ່າ ໄມ້ລະ 15,000 ກໍໂອເຄ ສາວຕິກກໍບໍ່ໄດ້ຕໍ່ ບໍ່ໄດ້ຕໍ່ລອງຫຍັງ. ເບິ່ງມື້ແລງສາວຕິກຊິໄປຊອກເບິ່ງ ສາວຕິກຊິໄປຖາມເບິ່ງ ອັນໄປຮ້ານນັ້ນ ຮ້ານ 8,000 ກີບ ພິລຶກພິໂລ. ແຕ່ສາວຕິກສະໃຈ ສາວຕິກຊິເປັນມື້ສຸດທ້າຍທີ່ສາວຕິກໄປຊື້ຮ້ານລາວ ເພາະສາວຕິກປະຊົດຖິ້ມເງິນໃຫ້ສະໃຈ.